ປູກໄມ້ໄຜ່ຂາຍໃບ, ທາງເລືອກໃໝ່ໃນສັງຄົມສາຍກະສິກຳ. ສະໜັບສະໜູນໂດຍ ເປັບຊີ. ດ້ວຍເງື່ອນໄຂພູມິປະເທດອັນອຸດົມສົມບູນ, ປະກອບກັບມູນເຊື້ອດຸໝັ່ນດ້ານການປູກຝັງຂອງປະຊາຊົນລາວ, ພາຍໃຕ້ນະໂຍບາຍສົ່ງເສີມການຜະລິດກະສິກຳທີ່ເປັນອາຫານຫຼັກໃຫ້ກຸ້ມການບໍລິໂພກພາຍໃນ, ທັງຊ່ວຍຫຼຸດຜ່ອນການນຳເຂົ້າ ແລະ ຊຸກຍູ້ເສດຖະກິດຫຼາຍພາກສ່ວນຂອງລັດຖະບານ, ການປູກໄມ້ໄຜ່ຂາຍໃບຖືເປັນອີກຊ່ອງທາງໜຶ່ງໃນການປະກອບອາຊີບທີ່ສາມາດສ້າງລາຍຮັບທີ່ຍາວນານ. ດັ່ງທ່ານ ໄຊພອນ ເພັດຈະເລີນ, ຜູ້ອຳນວຍການບໍລິສັດ KP ການຄ້າ ສົ່ງເສີມ ແລະ ພັດທະນາກະສິກຳ ຈຳກັດຜູ້ດຽວ ໄດ້ໃຫ້ສຳພາດວ່າ. ບໍລິສັດຂອງພວກເຮົາແມ່ນເປັນບໍລິສັດຊື່ KP ເນາະ, ການຄ້າສົ່ງເສີມພັດທະນາກະສິກຳຈຳກັດ, ກະເປັນບໍລິສັດທີ່ສ້າງຕັ້ງຂຶ້ນໃນປີ 2000 ຫາ 2021 ເນາະ. ສ່ວນວ່າໂຄງການຂອງພວກເຮົານີ້ກະມີຄວາມຄິດທີ່ພວກເຮົາໄດ້ໄປເຫັນຕະຫຼາດຢູ່ຕ່າງປະເທດເນາະ, ເປັນຕະຫຼາດຂອງໄຕ້ຫວັນ, ຈີນ, ຫວຽດນາມ ແລ້ວກະສິງກະໂປ. ສະນັ້ນກະໄດ້ສຶກສາມາແຕ່ 2016. ເຫັນໄດ້ວ່າປະເທດເຮົາເນາະ ມັນມີເນື້ອທີ່ ແລ້ວກະອາກາດເໝາະສົມ ແລ້ວກະເຫັນຢູ່ຕ່າງປະເທດມັນເປັນສິນຄ້າທີ່ມີລາຄາ ແລ້ວກະປະຊາຊົນລາວເຮົາເຮັດໄດ້ ແລະ ອີກຢ່າງໜຶ່ງກະມັນເປັນອາຊີບທີ່ໝັ້ນຄົງ, ສ້າງລາຍໄດ້ໃຫ້ປະຊາຊົນແບບຍາວນານ, ລົງທຶນເທື່ອດຽວ ແລ້ວກະສ້າງລາຍໄດ້ໄປເລີຍ ແລ້ວກະສຳຄັນທີ່ສຸດກະໃຫ້ເປັນປ່າສີຂຽວອີກເນາະ ເພື່ອຫຼຸດຜ່ອນການຖາງປ່າເຮັດໄຮ່. ເປັນແນວພັນນຳເຂົ້າ, ເປັນແນວພັນນຳເຂົ້າ ມັນຈະມີຢູ່ສອງຊະນິດເນາະ, ຈະເປັນແນວພັນໄຜ່ຢາງ ຫຼື ພາສາລາວເອີ້ນວ່າໄຜ່ພອນ, ຖ້າເປັນພາສາຈີນແມ່ນຊົງເຢຊື. ຖ້າວ່າພັນໂຕທີສອງນີ້ອາດຈະເປັນ ພາສາລາວແມ່ນໄຜ່ສາກເນາະ, ທາງຫວຽດນາມເພິ່ນຈະເອີ້ນເງີຍໄມ, ເປັນພັນທີ່ນຳເຂົ້າ. ຫຼັກໆໃນປັດຈຸບັນນີ້ກໍຄືມີແຕ່ແປຮູບດິບມາເປັນແຫ້ງກ່ອນເນາະ, ສົ່ງອອກຢູ່ຕ່າງປະເທດກະຈີນເນາະ ແລ້ວກະຫວຽດນາມກ່ອນ, ເພາະວ່າສິນຄ້າຂອງເຮົາ ແລ້ວກະວັດຖຸດິບຂອງເຮົາຍັງບໍ່ໄດ້ຮອດ 15% ຂອງຈຳນວນທີ່ຕະຫຼາດຕ້ອງການ. ພວກເຮົາສົ່ງເສີມຢູ່ 16 ແຂວງເນາະ, 16 ແຂວງ ມີຫົວພັນ, ມີສອງໂຮງງານຢູ່ເມືອງກວນຊຳໃຕ້, ກະລວມໆແລ້ວປະມານຢູ່ 1000 ເຮັກຕາ, ແລ້ວກະຢູ່ຜົ້ງສາລີກະປະມານຢູ່ເກືອບ 700-800 ເຮັກຕາເນາະ, ແຕ່ປີຈະມານີ້ອາດຈະເປັນປະມານ 2000 ເຮັກຕາ, ແລ້ວກະມາທາງຊຽງຂວາງ ກະປະມານ 20-30 ເຮັກຕາ, ແລ້ວກະຫຼາຍສຸດນີ້ແມ່ນກະຢູ່ທາງພາກໃຕ້ ຈຳປາສັກ ແລ້ວກະອັດຕະປື, ແລ້ວມາໃສ່ເຊກອງທີ່ພວກເຮົາເຊັນສັນຍາກັບແຂວງ. ມັນກະມີຢູ່ 16 ແຂວງ, ແຕ່ວ່າເປັນແຂວງດ້າມ 20 30 40 50 ເຮັກຕາ, ແຕ່ລວມໆແລ້ວກະຫຼາຍເຮັກຕາ. ພວກເຮົາຍັງບໍ່ໄດ້ສິນຄ້າຫຼາຍຕາມຈຳນວນທີ່ເພິ່ນຕ້ອງການເນາະ, ກະໄລ່ສະເລ່ຍແລ້ວເດືອນໜຶ່ງຕົກຢູ່ປະມານ 30 ຫາ 40 ໂຕນ. ປີນີ້ອາດຈະໄດ້ຫຼາຍກວ່າເນາະ, ເພາະວ່າເຮົາມີໂອກາດໄດ້ແນວພັນນີ້ເຂົ້າມາ, ເພາະວ່າແນວພັນໄຜ່ນີ້ມັນບໍ່ແມ່ນວ່າຄືແນວພັນແນວອື່ນເນາະ ທີ່ຕ້ອງການແລ້ວຢາກໄດ້ພ້ອມແລ້ວມັນໄດ້ເນາະ, ມັນ 40-50 ປີແລ້ວມັນເປັນຂີເທື່ອໜຶ່ງ, ແລ້ວເຮົາຈຶ່ງໄດ້ແກ່ນພັນມາປີ 2024 ກັບ 25 ນີ້ ກະເລີ່ມສົ່ງເສີມຫຼາຍແມ່ນ 2024 ຫາ 2025 ກະສະແດງວ່າປີນີ້ເຮົາຈະໄດ້ເພີ່ມຂຶ້ນ ແລະ ອາດຈະໄດ້ຫຼາຍທີ່ສຸດກໍຄືປີໜ້າ. ຫຼັກໆແລ້ວກະ ໜຶ່ງມາກະຈະສ້າງວຽກເຮັດງານທຳເນາະ ໃນຂົງເຂດນັ້ນທີ່ມີໂຄງການ, ສອງມາກະໃຫ້ຊາວກະສິກອນຜູ້ທີ່ເຂົ້າຮ່ວມໂຄງການ ຫຼືວ່າຜູ້ທີ່ໄດ້ລົງມືເຮັດແລ້ວຫັ້ນນະເນາະ ໄດ້ລົງທຶນເທື່ອດຽວ ແລ້ວກະສ້າງອາຊີບແບບວຽກເຮັດງານທຳແບບຍາວນານເລີຍ ໂຕນີ້. ການຕະຫຼາດຖືວ່າເຮົາມີສັນຍາຢູ່ໃນຫ້າສະບັບກັບຫ້າປະເທດ, ແຕ່ວ່າເຮົາໄດ້ສົ່ງແຕ່ສອງ, ໄດ້ສົ່ງແຕ່ຫວຽດນາມກັບຈີນ, ໄຕ້ຫວັນຍັງບໍ່ທັນໄດ້ສົ່ງເທື່ອ. ກະມີບັນຫາຫຼາຍຢ່າງ ກໍຄືແລກໆ ກໍຄືປະຊາຊົນ ຫຼື ຊາວກະສິກອນທີ່ຢູ່ໃນ ສປປ ລາວ ຍັງບໍ່ທັນໄດ້ເຂົ້າໃຈ ແລະ ຍັງບໍ່ທັນໄດ້ເຫັນມຸມມອງການປູກໄຜ່ ຫຼືວ່າໄຜ່ໂຕນີ້ມັນມີລາຄາບໍ່, ມັນມີຕະຫຼາດໝັ້ນຄົງບໍ່ເນາະ, ກໍເລີຍຍັງໃຫ້ເຜີຍແຜ່ໂຄງການໂຕນີ້ມັນຍັງຄ່ອນຂ້າງຍາກໜ້ອຍໜຶ່ງເນາະ. ແຕ່ວ່າມາປີນີ້ອາດຈະມີປະຊາຊົນທີ່ເຂົ້າໃຈຫຼາຍ ແລ້ວກະຕິດຕາມພວກເຮົາມາຫຼາຍປີ, ກໍມີຄົນທີ່ລົງມືເຮັດ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ ຊອກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ເຟສບຸກ ເມັສເຊັນເຈີ ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.